ຮັບຊົມແຕ່ວິວທຳມະຊາດທີ່ສວຍງາມ. ແຕ່ວ່າຜູ້ນີ້ຫັ້ນບໍ່ງາມ ແລ້ວກໍບໍ່ຫຼໍ່. ໂອ້ຍ ນີ້ເຮົາກຳລັງຈະເດີນທາງມາຕາດ ເຂົາເອີ້ນຕາດແຝກເນາະ ຫຼືວ່າຕາດແຝດ ຕາດຫຍັງເກາະ ຕາດແຝດເດີຫວາ? ເຂົາເອີ້ນຕາດອີ່ຫຍັງເກາະ? ອັນນີ້ຄືເຂົາເອີ້ນວ່າຕາດແຝກ ຕາດແຝກ ອັດຕະປື ຕາດແຝກ. ຢູ່ອັນນີ້ເກັບຂອງ ບໍ່ແມ່ນຢູ່ອັດຕະປືເນາະ ດ້ານນັ້ນແມ່ນອັດຕະປື. ອັນນີ້ເປັນເກັບຂອງ ອັນນີ້ເປັນຕູ້ກິນເບຍ ສະຖານທີ່ເຂົາກຳລັງປັບປຸງໃໝ່. ຕູບນີ້ຫວາ? ເອົາສາວນ້ອຍມາໄດ້ຢູ່ຕິ? ສາວນ້ອຍມາບໍ່ໄດ້ ຄັນບໍ່ອາຍຫັ້ນໄດ້ຢູ່. ນີ້ແມ່ນບັນຍາກາດເນາະ ມັນຈະມີນ້ຳຕົກສີໜ້ອຍໜຶ່ງດອກ ມີສີນ້ຳຕົກ ນ້ຳຕົກອັນໜຶ່ງ. ອັນນີ້ຍັງໜ້ອຍ ເນາະ ນ້ຳຫຼາຍນີ້ງາມ. ຕາດແຝກ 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 ຕາດແຝກເດ້ນີ້ເດ້ ເບິ່ງເດ້ ພາມາຮັບຊົມແຕ່ວິວທຳມະຊາດທີ່ສວຍງາມ. ແຕ່ວ່າຜູ້ນີ້ຫັ້ນບໍ່ງາມ ແລ້ວກໍບໍ່ຫຼໍ່. ໂອ້ຍ ອັນນັ້ນໜ້າຕາບໍ່ກ່ຽວ ເຂົາວ່າອາໄສທາງປ່ຽວລະຈຸງເຂົາໂລດ. ເບິ່ງເດ້ ເບິ່ງເດ້ ວິວສວຍງາມ. ຖ້າໃຜບໍ່ເຄີຍມາຕ້ອງມາສຳຜັດດ້ວຍຕົວເອງ ຈັ່ງຊິຮູ້ສຶກວ່າມັນງາມສ່ຳໃດ. ອັນນັ້ນ ອັນຄວາມ ອັນວ່າສວຍງາມ ເພິ່ນເວົ້າໃໝ່ດູ ອັນສວຍງາມຫັ້ນນະ. ໂອ້ ມັນຄືກຳລັງຄັກ ກຳລັງຄັກ. ເນາະ ອັນນີ້ຄືທີມງານຂອງພວກເຮົາເນາະ. ໂອ້ ມັນກໍຫຼາຍເຕີບເລີຍ 20 ປາຍຄົນ. ເບິ່ງໆ ນີ້ ຄົນງາມ ຄົນງາມມາແຕ່ໃສ? ຄົນງາມມາແຕ່ໃສ? ອັນນີ້